ປັນຈັ່ງໃດ? ເມື່ອຍຫຼື ເມື່ອຍຄືຂຶ້ນພູຢູ່ຫວາ? ຄັນເຈົ້າກ້າກິນຂີ້ແມວໃນຖ້ວຍນີ້ ຄຳໃຫຍ່ໆກໍດີ. ໂອ້ຍ ຊ່ຳນີ້ ແຊບ ຂ້ອຍຊິສູດມົນໃຫ້ເຈົ້າໝານໝູປ່າສອງໂຕ ບັດຈະໄປບັດ ຂີ້ແມວເຕັມກະດົງ. ສະບາຍດີເບິດສູ່ຄູ່ສູ່ຄົນເນາະ ສະບາຍດີຈ້າ ສະຫວັດດີຄ່ະ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ກິນເຂົ້າເຊົ້າແລ້ວ ສາວດາຊິມາເຮັດເຂົ້າເໝົາພີ່ນ້ອງ ເຂົ້າເໝົາ ເຂົ້າຄໍຫົກ ເຂົ້າງານຫັ້ນເດ້ພີ່ນ້ອງ ມັນພໍເໝົາງວດສຸດທ້າຍແລ້ວເດ້ເນາະທຸກຄົນ. ສາວດາກໍຊິມາເຮັດເຂົ້າເໝົາກິນອີກເນາະ ເຮັດເຂົ້າເໝົາຮອບທີສອງກໍເປັນເຂົ້າງານທຸກຄົນ ມັນຊິສຸກເຂົ້າ ເຂົ້າຊິສຸກເບິດນາແຫຼະເນາະທຸກຄົນ. ພີ່ນ້ອງ ເຂົ້າງານນາສາວດາພວມພໍເໝົາເລີຍເນາະທຸກຄົນ ນີ້ ສາວດາກໍຊິມາເຮັດເນາະ ເຂົ້າຄໍຫົກເດ້ທຸກຄົນ ນີ້ ພໍດີພໍເໝົາເນາະ ສາວດາຊິມາກ່ຽວເອົານີ້. ໄດ້ຈັກມັດແລ້ວທຸກຄົນ? ສອງ ສີ່ ຫົກ ເຈັດ ໄດ້ເຈັດມັດແລ້ວເນາະພີ່ນ້ອງ. ເອີ ສາວດາຊິເອົາອີກ ສາວດາຊິຍ່າງເລາະມາເບິ່ງທາງນີ້ອີກເນາະ. ນີ້ ບາງບ່ອນມັນກໍບໍ່ທັນພໍເໝົາ. ເກີດມາເປັນຄົນບ້ານດົງບ້ານປ່າ ເຮັດໄຮ່ເຮັດນາເນາະທຸກຄົນເນາະ. ເຂົາກ້ຽງລົງມາແລ້ວພີ່ນ້ອງ ມາກ່ຽວໃສ່ກັນ ນີ້ທຸກຄົນ ເຂົ້າມາບັກງາມເລີຍເນາະທຸກຄົນ. ນ້ຳໃນກໍບໍ່ທັນອາບທຸກຄົນເອີຍ ມາລຸຍກ່ຽວເຂົ້າເໝົາແຕ່ເຊົ້າກ່ອນມື້ນີ້ ກ່ຽວເຂົ້າເໝົາຂຶ້ນໄປແລ້ວ ສາວດາຈຶ່ງຊິອາບນ້ຳເນາະ ນ້ຳບໍ່ທັນອາບນີ້ ມາກ່ຽວເອົາເຂົ້າກ່ອນ. ລຸຍເລີຍເນາະທຸກຄົນນະ. ເຂົ້າເໝົາສອງຄົນມື້ນີ້ ສາວກ້ຽງຄຳ ສາວກ້ຽງຄຳ ງາມຢູ່ບໍ່ທຸກຄົນ ນ້ອງສາວສາວດາ ຄືເຫັບໝາ ງາມຄືເຫັບໝາ ບັກແຍມບັກງາມບໍ່ ຄືເຫັບໝາ. ງາມຄືນາງເຈີຍ ງາມຄືອີເຈີຍ. ກ່ຽວເບິດລະພີ່ນ້ອງ ສາວດາຄິດວ່າຊິພໍແຫຼະ ມັນຫຼາຍໆເນາະ ຂົ້ວບໍ່ໄຫວ ມັດ ມັດ ມັດນີ້ ນີ້ກໍຫຼາຍແຫຼະ ຊິເອົາຂຶ້ນເມືອລີດເມືອ ມາກ່ຽວແລ້ວແຫຼະ ສາວດາກໍຊິເອົາຂຶ້ນເມືອຮູດບັດນີ້ທຸກຄົນ ເພື່ອຊິແລ້ວກໍບໍ່ແມ່ນຂອງງ່າຍ ເຮັດເຂົ້າເໝົານີ້ເນາະ. ເອົາຂຶ້ນເມືອຮູດຢູ່ເທິງ ໃຫ້ບ່າວຮຽງຮູດໃຫ້ເນາະ ບ່າວຮຽງມາແຕ່ປ່າ ຄົນເອີຍ ເພື່ອຊິໄດ້ກິນເຂົ້າເໝົານີ້ກໍບໍ່ແມ່ນຂອງງ່າຍເດີ ພີ່ນ້ອງເອີຍ. ສາວດາພ້າວຢາກໃຫ້ມັນແລ້ວເນາະ ນ້ຳໃນກໍບໍ່ທັນໄດ້ອາບດອກ ພ້າວມາເຮັດໃຫ້ມັນແລ້ວ ແລ້ວສາວດາເອົາເຂົ້າເໝົາເມືອຮູດແລ້ວ ສາວດາຈັ່ງຊິອາບນ້ຳທຸກຄົນເອີຍ. ແຕ່ເຊົ້າຜູ້ເຮັດວຽກເນາະ ເອົາງົວເອົາຄວາຍອອກ ເຮັດກິນເຮັດຢາກ ແລ້ວກະປັ້ນເຂົ້າ ແລ້ວກະມາລົງເອົາເຂົ້າເໝົາເລີຍເນາະ. ໄປ ຂຶ້ນເມືອພໍ້ກັນຢູ່ຖຽງພຸ້ນແຫຼະທຸກຄົນ. ເມືອຕໍ່ ຂຶ້ນມາຮອດຖຽງຮຽບຮ້ອຍ ຖ້າແຕ່ລີດບັດນີ້ ນີ້ ເຄື່ອງຈັກລີດເຂົ້າເໝົາເຮົາທຸກຄົນນີ້ ຈັດການເລີຍ ຈັກແລ້ວຮຽບຮ້ອຍທຸກຄົນ ລີດເຂົ້າເໝົາເຮົາ ເພື່ອຊິໄດ້ກິນກໍບໍ່ງ່າຍເດີພີ່ນ້ອງເອີຍ. ຫາແນມໄຜສູງນີ້ ແນມນີ້ ນີ້ກອງລົງມານີ້ມັດ ຮະ ລີດ ລີດ. ເອົາເຂົ້າເໝົາເຮົາ ສາວກ້ຽງເປັນຄົນຂົ້ວກ່ອນເນາະ ຊ່ອຍກັນຂົ້ວມື້ນີ້ ຂົ້ວຜູ້ດຽວບໍ່ໄຫວທຸກຄົນ. ຝົນກໍຕົກ ລົມກໍແຮງ ມັນຊິພໍສຸກຍ້ອນຢູ່ບໍ່ຍ່າ? ເອົາ ເຄິ່ງທາງພີ່ນ້ອງ ອາບນ້ຳແລ້ວ ແລ້ວກໍມາຕາກ ມາຜິງໄຟຕໍ່ເນາະ ຮ້ອນຄືເກົ່າພີ່ນ້ອງ. ພື່ອຊິສຸກກໍບໍ່ແມ່ນຂອງງ່າຍເນາະ. ນ້ອງ ມານີ້ໄປເຮັດແຕ່ເທື່ອດຽວນີ້ແຫຼະພີ່ນ້ອງເອີຍ. ເຂົ້າສຸກເບິດແລ້ວເນາະ ບາດນີ້ຄືຊິບໍ່ໄດ້ເຮັດໄດ້ກິນອີກບາດນີ້. ເຮັດເຂົ້າເໝົາເດືອນ 12 ເນາະ. ເຂົ້າເໝົາ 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 ເຂົ້າເໝົາເດືອນ 12 ເຂົ້າມັນ ເຂົ້າງານກໍຫອມໆເລີຍທຸກຄົນເນາະ ແຕ່ຂົ້ວກໍຍັງຫອມເລີຍເນາະ. ເຂົ້າເໝົາກ່ອນພີ່ນ້ອງ ບາດນີ້ ໄປຕຳເຂົ້າເໝົາກ່ອນ. ໄປເດີບັກດາວ ໄປຕຳເຂົ້າເໝົາ ຄັນຢາກບັກດາວ ໄປຕຳເຂົ້າເໝົາ. ບ່າວຮຽງກັບບ່າວຕອບ ພະນັກງານຕຳເຂົ້າເໝົາເດ້ນີ້. ບັກອາຍບໍ່ຕຳ ປືນຍິງເລີຍ ບ່າວຮຽງວ່າ ບໍ່ ບໍ່ໄດ້ ບໍ່ຕຳນີ້ຍິງຫຳມັນ. ເອີ ພໍດີຫຳຂາດ ບາດນີ້ຕາຍ ເຂົາອາຍ ນີ້ ໃສ່ກໍບໍ່ຢາກໄດ້ນີ້ ຂີ້ດື້ ຂີ້ດື້ເດ້. ອີນ້ອຍໆຫັ້ນຕຳເປັດບໍ່ ໄປນຳໝູ່ຫັ້ນ ແຮງແລ່ນ ຮະ ເປັດນ້ຳໜ້ອຍ ເພິ່ນວ່າ ຊິຕາບໍ່ ຊິຕາ ຮະ ຊິຕາ ຂາຍຄົບຂາຍໝົກຮະ. ໂອ້ ແມ່ໂບຄົບມັນວ່າ ແມ່ໂບຖືປືນຖືພາໄປນຳ ໄປຕຳເຂົ້າເໝົາ. ງາມໄດ້ເຂົ້າເໝົາ ເຂົ້າເຈົ້າລະເດີ ຊິວ່າບໍ່ງາມ. ນີ້ຂອງລາວງາມ ລົງໄປນີ້ເບິ່ງ ແມ່ໃຫຍ່ລາວກໍມັດເຂົ້າແຂ່ງຝົນ ຝົນຕົກອີກແລ້ວ. ພໍດີບາດນີ້ຕັດມັນແດດ ບາດນີ້ແລ້ວບາດດຽວເນາະແມ່ໃຫຍ່. ນີ້ທຸກຄົນ ຝົນກໍຕົກເນາະ ພາຍຸເຂົ້າເປັນທິດປາຍ ຍັງບໍ່ເຊົາ ເຂົ້າກໍສຸກຂັບຖີບຂັບແດນ ໃຜກໍໄດ້. ເອີ ມັນບໍ່ແດດ ມາຕຳເຂົ້າເໝົານາແມ່ໃຫຍ່ນີ້ເດ້ ລາວກໍມັດເຂົ້າ. ຄົນຕຳຍາມໃດກໍແຂ່ງຟ້າແຂ່ງຝົນເນາະ. ມື້ນີ້ ມື້ນີ້ບໍ່ໄດ້ເປັນພານປ່າ ພານຕຳເຂົ້າເໝົາມື້ນີ້. ວອມຂາ ວອມຂາ ສອງສາມມື້ ພານຕຳເຂົ້າເໝົາມື້ນີ້. ເກືອບເປັນແມວທຸກຄົນເອີຍ ເກືອບເປັນຂີ້ແມວນີ້ນະ ເກືອບເປັນແລ້ວຈັກໜ່ອຍ ກັນຄົນນີ້ເນາະ ເປັນບໍ່ຈັກນີ້ ເປັນແມວຢູ່ບໍ່? ເປັນພານຕຳເຂົ້າເໝົາເນາະ ມື້ນີ້ພານຮຽງກັບພານຕອມ ນາຍພານເຂົ້າເໝົາເດ້ ມື້ນີ້ລົງແຕ່ປ່າແລ້ວກະທຸກຄົນ ນາຍພານເຂົ້າເໝົານີ້ ວອມຂາວອມແຂ້ງໄວ້ເພື່ອ ວອມໄວ້ເພິ່ນວ່າ ຕຳຈົນຄົກເນາະ. ຕຳເຂົ້າເໝົາພີ່ນ້ອງ ລ້ອມຂາໄວ້ເດ້ ຂ້ອຍກໍຊິຂຶ້ນປ່ານຳເຂົາຄືກັນ. ຫາກມັນຍ່ອງອອກຢູ່ ມັນເປັນຂີ້ແມວ ມັນຍ່ອງອອກຢູ່. ຂ້ອຍກໍຊິຂຶ້ນປ່າເພາະຊອກໄວ້ ພໍດີ. ເລັ່ງມື ເລັ່ງມື ທຳງານ. ເອົ້າ ກໍແນວວ່າມັນເປັນແມວ. ທຳງານ ທຳງານ. ເອົາມັນ ໂອເຄ. ວອມຂາໄວ້ຂຶ້ນປ່າ. ກໍມັນເປັນນ້ຳນຸ່ມ. ມາແຕ່ໃສແຫຼະເບິ່ງ ປ້ານີ້ໄດ້ບໍ່? ເບິ່ງທຸກຄົນນີ້ ລາວໄປຫາເຫັດແນວ. ອູ້ ໄດ້ຜັກກະແຍງ ໄດ້ອີ່ຫຍັງນີ້ ເຫັດປວກໄກ່ນ້ອຍ ເຫັດປວກໄກ່ນ້ອຍ ທຸກຄົນນີ້. ອັນນີ້ກໍມີ ຜູ້ມີນ້ຳມີຫຍັງ ຈັກໄດ້ ເຫັດກໍລາວກໍໄດ້ເດີ. ເຫັດແຕ່ກະປູກໍມີທຸກຄົນນີ້. ໄປຫາແຖວໃດແຫຼະ? ໄປຕາຂົວ. ຮະ? ໄປທາງຂົວ. ບໍ່ມີພາດ ນັ້ນນະ ອັນນີ້ອີເພັດເອົາ. ເຫັດປວກນ້ຳຝົນ. ດອກດຳບໍ່? ບໍ່ ຂາວ. ດອກຂາວ. ບ້ານກໍຂາວ. ມັນຈຸ່ມຫັ້ນ ຄວາມຂາວໆ ມັນເໝັນ. ເອີ ບ້າ ແລ້ວກໍຂາວ ພີ່ນ້ອງ ຄືອັນນັ້ນ. ມື້ນີ້ສາວດາໝານຂີ້ແມວຊຸດນີ້ເນາະ ຂີ້ແມວເຕັມກະດົງ. ເອີ ລາວຄ້າງວ່ານີ້ຫັ້ນ ຂຽວໆ ງາມໆ ງາມ ງາມຢູ່ທຸກຄົນ ແຕ່ວ່າ ຜູ້ໃສຫັ້ນ ລາວເວົ້າ ລາວວ່າລູກລາວເອົານອນອອກສອງສາມໂຕ. ເອີ ໃນຂີ້ບາດໃສ່ຂາທຽມ ດຽວນີ້ລາວວ່າຊິມາວ່າ ເອົາອອກໄປຜັດທຸກຄົນ. ເຫັດຂະເໝົາເດືອນ 12 ເຫັດງວດສຸດທ້າຍແລ້ວບາດນີ້ ງວດສຸດທ້າຍເປັນຂີ້ແມວຊັບ ຂີ້ແມວເຕັມກະດົງ ເປັນຂີ້ແມວ. ເອົ້າ ເອົ້າ ຜັດແລ້ວ ແລ້ວກະເທລົງຄົກອີກພີ່ນ້ອງ ຕຳຕໍ່ອີກເນາະ. ມັນມີຫຼາຍຂັ້ນຕອນເທື່ອທີ່ແລ້ວເນາະ. ເອົ້າ ຍຸບລົງເຫຼືອຖ້ວຍໜຶ່ງ ເພື່ອໄກ່ເພື່ອເປັດນຳກັນ ກິນດີຂະໜາດເນາະ ທຸກຄົນ ໄກ່ນ້ອຍ. ເອົານ້ຳຂີ້ແມວອອກກ່ອນ. ນີ້ ຂີ້ແມວອອກ ກໍຈະເປັນຂີ້ແມວທຸກຄົນ ຂີ້ແມວເປັນກ້ອນຢູ່ເຫຼືອອອກ. ຕຳ ຕຳ ລຸກ ລຸກຕີແລ້ວນາຍພານ ລຸກໄປ. ມື້ນີ້ເປັນພານຄົກເຂົ້າເໝົາມື້ໜຶ່ງພີ່ນ້ອງ ມື້ນີ້ດຶງບ່າວຮຽງມາເປັນພານເຂົ້າເໝົາມື້ໜຶ່ງມື້ນີ້. ແມ່ໄວອີ່ຫຼີ ຢາກວ່າຫັ້ນນ້ອຍໆເນາະ ແມ່ມັນມາໂຕດຽວ ໄດ້ກິນນົມແມ່ມັນ ມາໂຕດຽວ. ຄັບ ເປັນຈັ່ງໃດ ເມື່ອຍຫຼື ເມື່ອຍຄືຂຶ້ນພູຢູ່ບໍ່? ຂ້ອຍກໍຕຳມາເປັນເດ້ ຊອກໄວ້ເດ້ ຊິຂຶ້ນປ່ານຳບ່າວຮຽງເນາະ ຢ້ານຂາມັນບໍ່ຍ່າງບໍ່ ຢ້ານຄານໄປນຳຜັກຢູ່ ຫົວຊິໄປປ່າ ຊິຊວນເມຍພານ້ອງໄປ. ອັນນີ້ເຂົາປະກາດ ມາ ມາ ມາ. ຊິໄດ້ກິນແລ້ວພີ່ນ້ອງ ແຕ່ວ່າໄດ້ກິນເລີຍບໍ່ຈັກຢ່າງ ເฮ้ ເฮ้ ນີ້ຫຍັງລະ ນີ້ ງາມອີ່ຫຼີທຸກຄົນ ເຂົ້າມາ ຄັນເຈົ້າກ້າກິນຂີ້ແມວໃນຖ້ວຍນີ້ ຄຳໃຫຍ່ໆກໍດີ. ໂອ້ຍ ຊ່ຳນີ້ ແຊບ ຂ້ອຍຊິສູດມົນໃຫ້ເຈົ້າໝານໝູປ່າສອງໂຕ ບັດເຈົ້າໄປບັດນີ້ ຫວານ ບໍ່ເຊື່ອລອງ ເອົາແມ່ ຍັດເຂົ້າອີກຕິ. ຕົ້ມແລ້ວກໍຕຳມືຫ້າງ. ເອົາ ໄປຂຶ້ນປ່າກ່ອນ ຊິສູດມົນໃຫ້ໝານໝູປ່າສອງໂຕ. ອີ ດຽວ ບໍ່ຢາກໝານໝູປ່າບໍ່? ບໍ່. ບໍ່ກິນບໍ່ຂີ້ແມວ? ຮະ? ບໍ່ຢາກໝານບໍ່ໝູປ່າ? ເອົາ ບາດດຽວນີ້ໄດ້ກິນເລີຍພີ່ນ້ອງ ເຂົ້າເໝົາເຮົາມື້ນີ້. ໄປຕຳໂຕອ່ອນນະ ກັບບ້ານເປັດຂີ້ແມວນີ້ນະ ພໍດີບໍ່ນີ້? ພໍດີ. ເປັນເກືອບເປັນເຂົ້າສານ ຍ່າງຜັດລະບັດນີ້. ແມ່ ລົມແຮງລົມ ໄປ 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 ຄົນ ແລ້ວເຄື່ອງກົດ ນີ້ລະ ຮະ ຊິມເບິ່ງ ບາດນີ້ ແຊບຫຼາຍເຕີບທຸກຄົນ. ເທິງເຂົ້າສານ ຕອນແລກເປັນຂີ້ແມວ ບາດທີສອງເປັນເຂົ້າສານທຸກຄົນ. ໄປ ແລ້ວລະເມືອບາດນີ້ ພໍ້ກັນຢູ່ຖຽງທຸກຄົນເນາະ. ມາແຕ່ຕຳເຂົ້າເໝົາແລ້ວກະຊິເຮັດກິນ ກິນແລກກິນເນາະພີ່ນ້ອງ. ຊິຕົ້ມປາ ກິນຕົ້ມປາຫວາ? ເອີ ນີ້ໆ ຕົ້ມປາເດ້ ຕາຊິຕົ້ມປາກ່ອນເນາະທຸກຄົນ. ເໝົາກະແລ້ວແຫຼະທຸກຄົນ ມາຊິເຮັດກິນຕໍ່ບາດນີ້. ຕາຊິຕົ້ມປາເນາະ ປາທຳມະຊາດ ປານາເຮົານີ້. ກິນມື້ໜຶ່ງສາມຊຸດນີ້ ລຸກຈົນຂຶ້ນໂລດ. ເຮົານີ້ກໍບໍ່ໃຫ້ກິນປາແດກເນາະ. ບໍ່ ບໍ່ ນີ້ ທຸກຄົນ ສາດາຊິຕົ້ມປາ ແລ້ວກໍໃສ່ຜັກບັກຂາມ ແລ້ວກໍຜັກກະແຍງເດ້ ແຊບໆ ມື້ນີ້. ລ້າງຜັກກະແຍງໃສ່ຕົ້ມປາທຸກຄົນ ແລ້ວກໍບັກຂາມເນາະ. ແຮ່ໃສ່ລະບໍ່ນີ້ ບັກຂາມນີ້? ເບິ່ງຕິ. ຕົ້ມປາສາດາເນາະ ກະແຍງອ່ອນໆ ເລີຍນີ້. ແຊບໆ ຫອມໆ ນຳກັນມື້ນີ້ຕອນແລງທຸກຄົນເອີຍ. ຜັກມັນມຸນ ແລ້ວກໍຕົ້ມຂ້າງໃນມັນໃສ່ ແມວກໍຈະແມ່ນບົດເນາະ. ພິກປີ້ງປາໃຫ້ລູກແດ່ເດີແມ່ ປີ້ງປາໄວ້ໃຫ້ເຂົາກິນ. ຫວານແມ່ ໄປບີບກິນໂລດແລ້ວ.